ບາຍດີທຸກຄົນ ມາເບິ່ງນຳກັນວ່າບ່າວພອນມາປາດໄມ້ເຮັດຫຍັງ. ມື້ນີ້ເຮົາມາປາດໄມ້ ເບີເຮັດກະຕ໊ອບຢູ່ເຢັນ. ຊ່ວງນີ້ຮ້ອນຫຼາຍ ແດດກະກ້າ. ນີ້ຄືນ້ຳມັນ ມາຜູ້ດຽວຄືເກົ່າ. ຄືເກົ່າທຸກຄົນເອີຍ ແດດຮ້ອນ ແດດຮ້ອນ. ເບິ່ງນຳກັນ ແປ້ນເຮົາກໍໄດ້ໜຶ່ງແຜ່ນ ແຜ່ນໜຶ່ງ. ວ່າມັນຊິເປັນແບບໃດ. ນີ້ລະທຸກຄົນເອີຍ ທີ່ບ່າວພອນໄປເລີໄມ້ມາກະເຮັດອັນນີ້ ຈັກຊິງາມຫຼືບໍ່ ມາເບິ່ງນຳກັນ. ບໍ່ແມ່ນຊ່າງ ມາທຸກຄົນ ຄືເກົ່າມື້ນີ້ ມາຕັດໄມ້ຢູ່ພູຄືເກົ່າ ເພື່ອເຮັດກະທ່ອມ. ໄປ ໄປເບິ່ງນຳກັນວ່າຊິເອົາໄມ້ອີ່ຫຍັງ ໄມ້ປໍບໍ່ ຫຼືໄມ້ ຂຶ້ນພູພີ່ນ້ອງເອີຍ ຂຶ້ນພູ ຂຶ້ນພູລະ. ຂຶ້ນປ່າປໍ ໃນຫົວໜ້າ ຄືເກົ່າ ບ່າວພອນກໍໄດ້ ບໍ່ມີແນວໃດ ມີແຕ່ຫາຂຶ້ນພູຂຶ້ນຜານີ້ແຫຼະ. ມາຕັດໄມ້ ເພື່ອເຮັດກະທ່ອມ ຢູ່ເຢັນ. ຂຶ້ນພູຂຶ້ນຜາຄືເກົ່າ ຜູ້ດຽວຕາມເຄີຍ. ຊີວິດຄົນປ່າ. ການທີ່ເຮົາເອົາໄມ້ ເຮົາກໍຫາເລືອກເອົາໄມ້ແກ່ ເພື່ອບໍ່ໃຫ້ມອດເຈາະ. ມາທຸກຄົນ ມື້ນີ້ກໍໄດ້ໄມ້ມາແລ້ວ. ຊິສຳເລັດແລ້ວ ບ່ອນນອນເຢັນ ຊົມວິວໜອງໂລ. ແລ້ວແຫຼະທຸກຄົນ ກະຕອບຫຍ້າຟຶ່ງໆຢູ່. ນີ້ໆໆ ມາເບິ່ງນີ້ ງາມບໍ່ທຸກຄົນ? ໂອ້ ຂີ້ລ້າຍເນາະ ອອບຊອກຢູ່ ມັນບໍ່ສັ່ນ. ຢູ່ເຢັນ ຢູ່ເຢັນ. ໂອ້ຍ ຜູ້ນອນກໍໄດ້ ຕິແຕ່ບໍ່ເຮັດແລ້ວ ລູກສາວກໍນອນແລ້ວ ຫຼັບກົ້ນຊອດໆຢູ່. ຮຽບຮ້ອຍ ທີ່ໄປປາດໄມ້ຕັດໄມ້ມາກໍໄດ້ ນີ້ແລ້ວ ແຫຼະ.